ໃໝ່ເລືອກຊື້ສະແກນເນີດ້ວຍເກົ້າວິທີນີ້ ຮັບຮອງບໍ່ມີພາດ. ຖ້າເຮົາເປັນມືໃໝ່ຢາກຈະເລືອກຊື້ສະແກນເນີ ເຮົາຈະພິຈາລະນາຈາກປັດໄຈທີໜຶ່ງ ເລືອກຈາກຄວາມຕ້ອງການໃຊ້ງານ ແລະ ເລືອກຈາກງົບປະມານຂອງທ່ານ. ສອງ ພິຈາລະນາຄວາມລະອຽດຂອງເຄື່ອງສະແກນເນີ ຢ່າງໜ້ອຍຕ້ອງມີຄວາມລະອຽດທີ່ສູງ ປະມານ 2400 DPI ຂຶ້ນໄປ ຫຼື ຫຼາຍກວ່າຫັ້ນ. ສາມ ຄວນພິຈາລະນາຈາກການເບິ່ງທີ່ວ່າເຄື່ອງສະແກນເນີເຮົາມີຄວາມໄວຫຼາຍໜ້ອຍສ່ຳໃດ ເໝາະສົມກັບການໃຊ້ງານຂອງເຮົາແທ້ຫຼືບໍ່ ຖ້າຫາກວ່າເຮົາສະແກນເອກະສານຈຳນວນຫຼາຍໆ. ສີ່ ເພື່ອຄວາມສະດວກ ທ່ານຄວນຈະເລືອກວ່າຈະໃຊ້ສະແກນເນີໃນການເຊື່ອມຕໍ່ ເຄື່ອງສະແກນເນີຕົວນັ້ນມີ USB ຫຼືບໍ່ ມີອີເທີເນັດຫຼືບໍ່ ຫຼືແມ້ກະທັ່ງມີ Wi-Fi ບໍ່ ແບບນີ້ເນາະ. ຕົວນີ້ຂຶ້ນກັບຄວາມຕ້ອງການຂອງເຮົາ. ຄຸນນະພາບຂອງການສະແກນ ກວດສອບໃຫ້ລະອຽດເນາະວ່າການສະແກນມີຄຸນນະພາບເລື່ອງສີ ເລື່ອງຄວາມຄົມເນາະ ມັນສາມາດຕອບໂຈດຄວາມເພິ່ງພໍໃຈຂອງເຮົາຫຼືບໍ່. ຫ້າ ເຄື່ອງສະແກນເນີລຸ້ນນັ້ນຮອງຮັບເອກະສານທີ່ທ່ານໃຊ້ເປັນປະຈຳຫຼືບໍ່ ເຊັ່ນວ່າ JA4 JA3 ຫຼືອື່ນໆເນາະ. ແລະ ຫົກ ມີການຮອງຮັບ OCR ຫຼືບໍ່ ໃນກໍລະນີທີ່ເຮົາຕ້ອງການຢາກຈະປ່ຽນແປງໄຟລ໌ເນາະ ສະແດງວ່າເຄື່ອງສະແກນເນີຕົວນັ້ນກໍຕ້ອງມີການຮອງຮັບໂຕ OCR ນີ້. ອັນດັບທີເຈັດ ເຄື່ອງສະແກນເນີທີ່ທ່ານຊື້ມາ ຄວນຕວດສອບກ່ອນວ່າມີຊອບແວທີ່ສາມາດຕອບໂຈດທ່ານໄດ້ຫຼືບໍ່ ເຊັ່ນວ່າການປັບແປງໄຟລ໌ ການສະແກນໄປຍັງຄລາວ ຫຼືຟັງຊັນການປັບແຕ່ງພາບແບບນີ້ເນາະ. ເກົ້າເນາະ ຕ້ອງເບິ່ງທີ່ເລື່ອງງົບປະມານຂອງເຮົານຳ ເພາະວ່າເຄື່ອງສະແກນເນີມີຫຼາຍລຸ້ນ ແລ້ວກໍອອກໃໝ່ເລື້ອຍໆ ແລະ ມີລາຄາຕັ້ງແຕ່ເລີ່ມຕົ້ນຖືກໆ ໄປຈົນຮອດໂຕແພງ. ຖ້າເປັນເຄື່ອງສະແກນເນີທີ່ມີຟັງຊັນຫຼາຍໆ ກະຈະມີລາຄາທີ່ສູງແດ່ ໂດຍສະເພາະແມ່ນລຸ້ນທີ່ທັນສະໄໝ ລຸ້ນທີ່ສາມາດສະແກນໄດ້ຕໍ່ເນື່ອງ. ແຕ່ເຮົາກໍຕ້ອງເບິ່ງວ່າຄວາມຕ້ອງການໃຊ້ງານຂອງເຮົາຫັ້ນມັນເໝາະສົມຫຼືບໍ່. ຖ້າເຮົາໄປຊື້ລຸ້ນທີ່ຟັງຊັນຫຼາຍເກີນໄປ ເກີນຄວາມຈຳເປັນ ແລ້ວເຮົາບໍ່ໄດ້ໃຊ້ ຕົວນັ້ນກໍເປັນການທີ່ເຮັດໃຫ້ເຮົາເສຍເງິນໄປໂດຍທີ່ບໍ່ຈຳເປັນ. ສຸດທ້າຍ ອັນທີເກົ້າ ແມ່ນຄວນຈະເບິ່ງຣີວິວ ຫຼືເບິ່ງຄຳແນະນຳຈາກຜູ້ທີ່ມີປະສົບການ ແລະ ກະຊື້ຈາກຮ້ານທີ່ມີຄວາມໜ້າເຊື່ອຖື. ສະຫຼຸບແລ້ວເນາະ ຄວນຈະເລືອກເຄື່ອງສະແກນເນີຕາມຄວາມຕ້ອງການ ແລະ ໜ້າວຽກຂອງທ່ານທີ່ຈະໃຊ້ ເພື່ອຄວາມເໝາະສົມ ແລະ ເພື່ອຄວາມສະດວກຂອງທ່ານ. ຖ້າຫາກວ່າຢາກຈະສອບຖາມ ຫຼື ຢາກຈະຮູ້ກ່ຽວກັບລາຄາຂອງເຄື່ອງສະແກນເນີ ກໍສາມາດຕິດຕໍ່ມາໄດ້ເດີ ທີ່ຢູ່ດ້ານກ້ອງຄລິບນີ້ ແລະ ເຮົາຈະມີທີມງານຊ່ວຍຕອບຂໍ້ຂ້ອງໃຈຂອງທ່ານ. ສຳລັບມື້ນີ້ ບາຍບາຍ.